ເນາະ ເປັນໃດ ນີ້ຄືໄປລະແສງໜຶ່ງ ຮະ ຫຍັບຂຶ້ນມາຕິໜ້ອຍ. ໂອ້ ລູກສາວຫຼ້າແມ່ບຸນນີ້ ເອົາ ເປັນລະບຽບຮຽບຮ້ອຍໄດ້. ອາກາດຄືຊິບໍ່ໜາວຫຼາຍເນາະມື້ນີ້ເນາະ. ໂຈບໍ່ ກໍອາບນ້ຳຢູ່ບໍ່ເຮີ້ຍ? ອາບຫວາ? ໂຈໄດ້ບໍ່ອາບ ຍົກມືຂຶ້ນ. ປຽກ ວ່າລະນາ. ຜ້າຮັດເອິກໄປໃສລະ? ລືມເອົາມາ. ຖົງຫຍັງອະນະ? ກະເປົາຫຍັງອະ? ປຶ້ມ. ໂອ້ຍ ແມ່ນຕອນຮຽນບໍ່ນີ້ເຮີ້ຍ? ປາດໂທ້ ລືມຜ້າຮັດເອິກ. ແມ່ນບໍ່? ບໍ່ແມ່ນເອົາໄປຖິ້ມແລ້ວຫວາ? ລືມຢູ່ໃສ? ຢູ່ກຸດບໍ່ໄດ້ໃດ໋. ບໍ່ອາບນ້ຳຊ້ຳນະມື້ນີ້. ໂພດ ຮ້ອນບໍ່ຮ້ອນ ຍັງບໍ່ອາບນ້ຳ. ຖ້າບໍ່ອາບນ້ຳນີ້ ສວດມົນແລ້ວໄປອາບເດີ. ຈັ່ງໄດ້ອັນນັ້ນໄດ໋. ເປັນເຖິງດາວຊົນໂບ ເປັນເຖິງ ອີຫຍັງວະ ເປັນດາວຕິກຕັອກ ດາວເຟສບຸກ ດາວດວງໃໝ່ ບໍ່ອາບນ້ຳມັນດັບແລ້ວເວີຍ. ໄດ້ແຕ່ອາບໄດ້. ໃກ້ເຂົ້າມາແລ້ວເນາະ ໃກ້ຊິວິດປີລະ ໃກ້ຊິສິ້ນປີໃໝ່ລະ. ໃຫ້ຫັນຕູ້ຕົວນັ້ນມາທາງນີ້ລະ. ຈະປຽກ ຫັນມາເດີລະເດີ. ຜູ້ໃດຊິເຂົ້າດາວກໍເຂົ້າໄດ້. ຫັນມາ. ອີກໜ້ອຍໜຶ່ງ. ມັນຈະບໍ່ເມື່ອຍເອົາກໍນະ. ຜູ້ໃດມີໂປຣໂມຊັນ ມີໂປຣແກຣມທີ່ຈະໄປເຂົ້າດາວ ເຂົ້າດາວ ເຮົາກໍເຂົ້າຄືກັນ. ສວດມົນເຮົາ ສວດມົນຂ້າມປີ ທຳຄວາມດີຂ້າມຊົ່ວໂມງ ສວດມົນຂ້າມປີໄດ້ເຮົາ. ເນັ້ນສວດຄາຖາເງິນລ້ານ ເນັ້ນສວດຄາຖາເງິນລ້ານ ທ່ອງ ທັງທ່ອງທັງສວດ. ລອງເບິ່ງອ້າຍຈົວເຮົາ ຜູ້ໃດຊິທົນມື້ນັ້ນ. ອົງໃດຊິທົນ ອົງໃດຊິຢູ່ໄດ້ ອົງໃດຊິຫຼັບ ອົງໃດຊິຕື່ນ ກໍຊິຮູ້ມື້ນັ້ນລະ. ມີພໍ່ອອກແມ່ອອກ ຖ້າເບິ່ງຊິມາຮອດ 50 ຄົນບໍ່ວະ? ຮະ? ກາຍເນາະ. ເພາະວ່າສາລາເຮັດງາມບໍ່ງາມ ຢ່າບອກໄດ້ວ່າເຮັດແລ້ວແລ້ວບໍ່ມີໃຜມາ. ມາຕອນບໍ່ແລ້ວນີ້ຈະບໍ່ມີບ່ອນນັ່ງ. ມາຕອນແລ້ວແລ້ວ ແລຊ້າຍກໍບໍ່ເຫັນ ແລຂວາກໍບໍ່ມີ ຊິ ໂອ້ ໂທດອ້າຍໂຈປຽກລະ. ໂທດອ້າຍໂຈປຽກ. ສ້າງສາລາທຸ່ມງົບໄປຫຼາຍລ້ານບາດ ຊື້ກະໂຫຼກະເບື້ອງ ໃຫ້ກະໝົດໄປລ້ານກວ່າບາດລະ ຈ້າງນາຍຊ່າງອີກ ແລ້ວກະເທພື້ນອີກ ໂອ້ ເທພື້ນກະລ້ານກວ່າບາດ. ເທພື້ນລ້ານກວ່າບາດ ຊື້ກະໂຫຼລ້ານກວ່າບາດ ຈ້າງນາຍຊ່າງນັ້ນປະມານ 400,000 500,000 ບາດ 2,500,000 ຊື້ປູນຊື້ຊີມັງອີກ ເຮ່ງນຳຊີມັງ ປໍ ແພງຂະໜາດ 4 ໂຕນຕໍ່ 2 ມື້ 4 ໂຕນຕໍ່ 2 ມື້ ເທລົງໄປ ປານວ່າເທດິນລົງທະເລ ແຕ່ກໍພູມອົກພູມໃຈ. ດຽວມື້ອື່ນນີ້ແຫຼະ ຊິໄປນັ່ງສວດມົນສະຫຼອງໜ້ອຍ. ມື້ອື່ນນີ້ນະ ກໍບໍ່ແລ້ວກໍເກືອບແລ້ວໃຫ້ເຂົາໄດ໋. ມື້ອື່ນນີ້ທົດສອບເຄື່ອງສຽງໃຫຍ່ພ້ອມ ມື້ອື່ນນີ້ສວດທຳມະຈັກ. ຊ່ວງນີ້ກໍຊ້ອມໄວ້ກ່ອນ ເພາະວ່າມື້ງານແທ້ໆ ມື້ງານຈິງໆ ສວດມົນສວດເຕັມທີ່ໄດ້. າະວ່າເຮັດສາລາງາມໆ ນັ້ນຍັງບໍ່ທັນແລ້ວເດ້ ຍັງຊິຕົກແຕ່ງ ອະນາຄົດຍັງຊິໄດ້ໃສ່ເພດານກັນສະໜົນຄວາມຮ້ອນ ກັນສະໜົນສຽງ ເວລາຝົນຕົກມາກໍບໍ່ໃຫ້ຍິນສຽງ. ເຮັດໄດ້ບໍ່ ສຸເຈົ້າ? ຖ້າມີທ່ານໄກສອນ ມີຫຼວງພໍ່ເງິນ ມີຫຼວງພໍ່ເງິນ ມີຫຼວງພໍ່ຄຳ ມີຫຼວງພໍ່ໄກສອນ ໂອ້ ເຮັດຫຍັງກໍໄດ້ເນາະ. ເງິນນີ້ຕົກໃສ່ຫີນ ຫີນກະຫຍັງ? ຫີນກະແຕກ ຫີນກະເປື່ອຍ ຫີນກະທະລາຍ. ຕົກໃສ່ຫຍ້າ ຫຍ້າກະຕາຍ. ຕົກໃສ່ຊາຍ ຊາຍກະແຫ້ງ. ໂອ້ ເງິນ ອຳນາດຂອງເງິນນີ້. ຕົກໃສ່ໂຈນເດ້ ໂອ້ຍ ຕົກໃສ່ໂຈນມັນກໍເອົາເລີຍລະ ເກັບໃສ່ກະເປົາແລ້ວເນາະ. ຕົກໃສ່ຜູ້ດີເດ້ ຕົກໃສ່ຜູ້ດີກໍເປັນການຄຸ້ນເຄີຍ. ຕົກໃສ່ພະຍາດ ພະຍາດກໍຫາຍ. ເງິນ ອຳນາດຂອງເງິນ ແລ້ວກໍລະວ່າ ມີເງິນເຂົາເອີ້ນວ່ານ້ອງ ຖ້າມີທອງເດ້ ເຂົາເອີ້ນວ່າພີ່. ຖ້າບໍ່ມີຫຍັງເດ້ ເຂົາເອີ້ນວ່າຫຍັງ? ຖ້າບໍ່ມີເງິນນີ້ ໂອ້ ໄປຢືມໝູ່ ໝູ່ກໍບໍ່ໃຫ້ຢືມ ແມ່ນບໍ່ ໂຈເມາະ? ໄປຂໍຂຶ້ນເຮືອນໝູ່ ໝູ່ກໍບໍ່ຢາກໃຫ້ຂຶ້ນ. ແຕ່ຖ້າມີເງິນ ມີອຳນາດ ມີບາລະມີ ເປັນຈັ່ງໃດ? ກໍຈະປູພົມແດງຫຼໍ່ເນາະ. ນີ້ລະນະ ຢາກໃຫ້ຈົວເຮົາລວຍສັກອົງໜຶ່ງເບິ່ງນູ ຢາກໃຫ້ພໍ່ອອກແມ່ອອກມານັ່ງສົວດມົນນີ້ ລອງເບິ່ງນູ ລອງໃຫ້ລວຍຊະເບິ່ງຈັກບາດລະເນາະ ພໍ່ອອກສອນເພັດເນາະ. ລອງໃຫ້ພໍ່ອອກສອນເພັດນີ້ລວຍຈັກບາດແລ້ວນະ ຊິເປັນຈັ່ງໃດ? ຫຼືວ່າພໍ່ອອກຟອງນີ້ເບິ່ງນູ ລວຍຈັກບາດແລ້ວແມ່ນ ໂອ້ຍ ຖ້າລວຍນີ້ ໂອ້ຍ ຜົມບາງທີກໍຊິປົງຂຶ້ນໄດ໋. ໜຸ່ມຂຶ້ນທັນທີ. ນັ້ນລະ ລອງເບິ່ງແມ້ ຖ້າມີເງິນນີ້ໄປບິນໄປເກົາຫຼີເນາະ. ມາຮອດແລ້ວກໍຢ່າລືມກັນໄດ໋ເນາະ. ເຮັດຄືວ່ານັ້ນລະ ເອົາທຳມະດາແລ້ວ ຖ້າລວຍແລ້ວ ຢ້ານບໍ່ມີຜູ້ໃດເກືອປາ. ເກືອປາກໍມື້ເຊົ້ານີ້ ໂອ້ ນາຍພົນມາສອງສາມຄົນພຸ້ນນະ ມາເກືອປາ ມາແຕ່ເຊົ້າ ມາເກືອປາ ໝົດໄປເປົາໜຶ່ງ ປະໂທ້ ອາຈານກໍເລີຍ ເອົ້າ ຊ່ວງນີ້ເກືອປາກ່ອນ ກໍເລີຍໄປປູກຕົ້ນພອກຕົ້ນໂພ. ໂອ້ ເຂົາເຈົ້າກໍມີຈິດສັດທານີ້ນະ ວັດເຮົານາຍພົນນາຍພັນເຂົ້າມາຫຼາຍ ໄອ້ຈົວໄອ້ເນນໃຫ້ເປັນລະບຽບຮຽບຮ້ອຍ ເວລານັ້ນກໍທຳຄວາມສະອົງສະອາດ ເວລານັ້ນກໍ ໂອ້ ເບິ່ງຄວາມເປັນລະບຽບຮຽບຮ້ອຍ ເສື້ອຜ້າອາພອນ ອັນໃດທີ່ເຮົາເກັບມາແລ້ວກໍ ຈີວອກຈີວອນ. ດຽວມື້ນີ້ຈຶ່ງໄດ້ຊິໄປຢາແນວ ກຸ່ມໜຶ່ງໄປຢາແນວ ກຸ່ມໜຶ່ງໄປທຳຄວາມສະອາດກຸຕິ ແບ່ງເປັນກຸ່ມໄດ໋ ເພາະວ່າຄົນຊາຍ ກຸ່ມຄົນຊາຍໄດ້ຊິເບິ່ງ ກຸ່ມຂົນຫີນຂົນຊາຍ ຊາດໄວ້ແລ້ວບໍ່ ໃຫ້ລົດເຮົາ ຊາດຢູ່ຫວາ ຊາດຢູ່ເນາະ ຮະ ຊາດຄັນກຽວເດ້ ເບກແຕກລະ. ໂອ້ ໄຄຢູ່ ເບກ ລົດອັນນັ້ນມັນບໍ່ເລັ່ງ ມັນກໍບໍ່ໄປ ມັນກໍບໍ່ເປັນຫຍັງ. ດຽວໃຫ້ຟອງ ບໍ່ເປັນຫຍັງ ຊ່າງ. ມື້ນີ້ຊິແບ່ງເປັນສາມທີມມື້ນີ້. ທີມໜຶ່ງທຳຄວາມສະອາດກຸຕິ, ທີມໜຶ່ງຢາແນວ, ທີມໜຶ່ງຂົນຊາຍ. ທີມຂົນຊາຍນີ້ ໂອ້ ໄອ້ຈົວໃຫຍ່ແລ້ວ. ບໍ່ທັນມີໄອ້ຈົວໃດເປັນໄຂ້ຕິເຮີ້ຍ? ໃສລະ? ແຕ່ແມ່ນນະ. ບໍ່ ໂອ້ ໄອ້ຈົວສິງໂຕກໍວ່າ ໂອ້ ຂ້ານ້ອຍນີ້ເຮັດຕຽມພ້ອມເຮັດວຽກ. ເບິ່ງໄດ໋ເຮີ້ຍ ຕອນລາວບວດກັບບໍ່ບວດນີ້ຕ່າງກັນໄດ໋ເນາະ. ລາສີຈັບໄດ໋ ເຂົາເອີ້ນວ່າສິນຈັບ. ຊິບໍ່ໄດ້ບວດເປັນພະກ່ອນບໍ່ເນາະ ເອີ້ນຍາພໍ່ສິງໂຕ. ມື້ນີ້ກໍໄປກິດນິມົນ. ວ່າກໍວ່າເຂົາ ອາຈານບົວໄລ່ໃຫ້ແລ້ວວ່າໄປກິດນິມົນມື້ນີ້. ຍັງ ບໍ່ໄດ້ເດ ທວງເອົາໄດ້ໜ້ອຍເນາະ. ອາຈານບົວໄລ່ ອາຈານບົວໄລ່ໄປກິດນິມົນ ມື້ນີ້ກໍບິນ ເຂົາຄ່າເຫຼັກກ່ອງເຫຼັກອັນເອົາມາ ປາດໂທ້ ອາຈານບົວໄລ່ບອກວ່າມື້ນີ້ເຂົາມາທວງຄ່າດິນຈີ້ ຊີມັງ ປູນ ຄ່າເຫຼັກ ຄ່າກະເບື້ອງ ໝົດໄປ. ກໍເລີຍວ່າເອົານັ້ນລະ ດຽວຊິຫາແຖວໆນີ້ລະ. ພໍດີມື້ນີ້ກະມີແມ່ອອກມາຕອນຫົວຄ່ຳ ມັນມາຖວາຍ ຂາຍທີ່ໄດ້ກໍຍັງໄດ້ມາຖວາຍ 10,000 ກະດຽວຊິແບ່ງໃຫ້ຈັກເລັກຈັກນ້ອຍ. ໄອ້ຈົວ ແຕ່ໄອ້ຈົວນີ້ບໍ່ທັນໃຫ້ດອກພວກນີ້ນະ. ພຸ້ນລະແລ້ວງານບຸນພຸ້ນລະ ງານບຸນກໍຈັກຊິເດີ ງານບຸນງານເສຍເງິນໄດ໋ບຸນນີ້ນະເຮີ້ຍ. ບໍ່ແມ່ນບຸນຜ້າປ່າ ບໍ່ແມ່ນບຸນກະຖິນ ບໍ່ແມ່ນບຸນໄດ້ເງິນໄດ໋ ບຸນເສຍເງິນໄດ໋ ບຸນງານເປີດໂຕໄດ໋ ສະຫຼອງຕຳແໜ່ງເຈົ້າອາວາດ ສະຫຼອງວັດໃໝ່ ສວດມົນຂ້າມປີນະ. ພຸ້ນແຫຼະ ຍັງບອກວ່າ ໂຈເໝາະກໍຍັງສອງຈິດສອງໃຈ ຍັງສອງຈິດສອງໃຈວ່າຕັ້ງໃຈພຸ້ນ ມາແຕ່ປາກຊັນ ຊິມາບວດສວດມົນຂ້າມປີ. ພໍບວດໄດ້ຄືນໜຶ່ງສອງຄືນ ຈິດໃຈເລີ່ມວ້າເວ້ ຄິດຮອດລູກຄິດຮອດເມຍ. ລູກບໍ່ເປັນໄຂ້ກະເຮັດເປັນໄຂ້ໄດ໋ບັດນີ້ ມານ ມານບໍ່ມີບາລະມີບໍ່ເກີດນະ. ລູກກໍເປັນໄຂ້ອອງແງະ ອອງແງະ ອອງແງະຢູ່ເຮືອນ. ດີແຕ່ເມຍບໍ່ໂທຕາມເນາະ ໂທຕາມຢູ່ຕິໝູ່. ໄຄຢູ່. ເອົາ ບໍ່ໄດ້ໂທ ຢາຈັ່ງຮູ້ເຮີ້ຍ. ຖາມລູກ ກະຄືວ່ານັ້ນແຫຼະ ກະເປັນຫ່ວງລູກຫ່ວງເມຍນັ້ນແຫຼະ. ເມຍກະຢູ່ບ້ານ ລູກກະຢູ່ເຮືອນ ຖ້າອົດໄດ້ຢູ່ຕິ ຮະ ຕັ້ງໃຈ ຕັ້ງຈິດຕັ້ງໃຈມາບວດປີໜຶ່ງ ນີ້ຜ່ານໄດ້ຄືນໜຶ່ງແລ້ວເນາະ ສອງອາທິດ ສອງຄືນນະໄດ້ ເຂົ້າຄືນທີສອງ ເຂົ້າຄືນທີສາມ ໃຈເລີ່ມວ້າເວ້. ຜີບໍ່ຫຼອກຕິ? ໂອ້ ສະແດງວ່າຂອງດີຫຼາຍເດ້. ຂອງດີຫຼາຍ ຂອງດີນີ້ຜີບໍ່ຢ້ານ. ອັນນີ້ມີທັງແກ້ວໝູຕັນ ມີທັງເຫຼັກໄຫຼ ຍິງຟັນບໍ່ເຂົ້າ. ແຕ່ຢ່າໄປລອງນີ້ ແມ່ນວ່າເຫັນວ່າອາຈານວ່າຍິງຟັນບໍ່ເຂົ້າ ກາງຄືນມາໃຫ້ຈົວໄປລອງເບິ່ງດູອາຈານນີ້ ພໍດີລະຜ່ານໄປໄດ້ເອີ້ນລົດວີວໍວີວໍເຂົ້າມາ. ບໍ່ເປັນຫຍັງນີ້ ກູ້ໄພມູນນິທິສິງໂຕ ໂຈສິງໂຕນີ້ກໍມີຊ່ວຍເຫຼືອສັງຄົມ ທີມງານ. ແຕ່ຖ້າສົມມຸດເອົາໄປໂຮງໝໍບໍ່ລອດກໍຍັງມີໄດ໋ ບໍລິການໂລງສົບສົ່ງຟຣີ ໂປຣໂມຊັນສິ້ນປີເນາະ ໂປຣໂມຊັນສິ້ນປີໄດ້. ແຕ່ກໍບໍ່ມີຜູ້ໃດຕ້ອງການ ໄດ້ເຮັດຊ່ວຍເຫຼືອສັງຄົມ. ໂອ້ ຈິດອາສາທີ່ຊ່ວຍເຫຼືອສັງຄົມນີ້ນະ ເມື່ອຍແຕ່ມີຄວາມສຸກ ເມື່ອຍແຕ່ມີຄວາມສຸກ. ຄວາມສຸກຈັ່ງໃດ? ບາງຄົນນີ້ຄອບຄົວທຸກຍາກ ບາງຄົນນີ້ຫາເງິນບໍ່ໄດ້ ບາງຄົນນີ້ພໍ່ຕິດຢາ ແມ່ຕີໄພ້ ລູກຫຼິ້ນເກມ ບໍ່ມີຜູ້ໃດຫາເງິນຫາທອງ ຜົນສຸດທ້າຍເປັນຈັ່ງໃດ? ໄປລັກລົດຈັກມາຂາຍ ພໍໄດ້ເງິນສູບຢາ ເມຍກໍບໍ່ມີຫຍັງ ກໍໄປຫາລັກນຳຜົວ ເຮັດສຸດທ້າຍມາຕິດຄຸກ ຜົວຕິດຄຸກ ເມຍຕິດຄຸກ ລູກຕິດເກມ ບໍ່ຈະເລີນ. ເວົ້າກັນວ່າເລື່ອງຊ່ວຍເຫຼືອ ກໍເຫັນແມ່ອອກກັບໄອ້ນັ້ນມາຕັ້ງແຕ່ພຸ້ນຫັ້ນນະ ແມ່ໃຫຍ່ຢູ່ໄອ້ນາຊອນນີ້ນະ ຈັກຊື່ຈັ່ງໃດລະວະ ທີ່ໃຫ້ມາຊ່ອຍຕອນນັ້ນນະ. ດຽວວ່າຊິໄປເບິ່ງ ເອົາເຂົ້າສານອາຫານແຫ້ງໄປຊ່ອຍເຫຼືອ ບ້ານຂ້າງວັດຫົວຂົວເນາະ. ດຽວຊິຫາມື້ໄປຊ່ອຍ ກໍວ່າມື້ໃດໄປຊ່ອຍກໍບໍ່ມີເວລາ ຜ່ານໄປຜ່ານມາຢູ່. ກໍອີດູຕົນລາວໃດ໋ ຜົວກໍຕາຍບໍ? ຜົວບໍ່ມີ. ເມຍ ລູກເດ? ໂອ້ ມີລູກ ມີລູກລ້ຽງກໍລົດຕຳຕາຍ. ໂອ້ ນີ້ລະຄົນເຮົານະ ເພິ່ນນີ້ກໍຢູ່ນຳຜູ້ດຽວ ພໍຢູ່ຜູ້ດຽວ ບໍ່ມີຜູ້ໃດລ້ຽງອະ ເຖົ້າອະເນາະ ເຖົ້າແກ່ຊະລາມາ ໂອ້ ນະ ດຽວຊິຫາເບິ່ງໂອກາດເວລາ ຕາກໍຟ້າໆຟາງໆ ເພາະວ່າບໍ່ເວົ້ານຳຄົນ ເວົ້າງ່າຍໆ ຄືບໍ່ຢາກເຕັມປານໃດວ່າຊັ້ນຊະ. ໂອ້ ໂລກຊຶມເສົ້າ ເອົາ ດຽວຫາມື້ໂອກາດນະໄປຊ່ອຍ. ພະອາຈານກໍມັກໄປຊ່ອຍບ່ອນນັ້ນບ່ອນນີ້ ເຮັດໄປເຮັດມາກໍໄດ້ໄປຊ່ອຍ ຢ່າງພະອາຈານກໍໄປຊ່ອຍແຕ່ລະບ່ອນແຕ່ລະບ່ອນ. ດຽວຍັງມີໂອກາດຍັງຊິໄດ້ຊ່ອຍບ້ານນາຍາງເຮົາອີກ. ບ້ານນາຍາງນີ້ລະ ພະອາຈານຊິເອົາງົວແຖວວັດນີ້ລະ ໄຖ່ເອົາງົວແຖວວັດນີ້ລະ ໄປໃຫ້ແຕ່ບ້ານນາຍາງເຮົາລ້ຽງ. ໂອ້ ຂໍໄຖ່ຊີວິດງົວ ເພາະວ່າອີດູຕົນມັນໃດ ມັນບໍ່ໄດ້ກິນຫຍ້າເນາະ ຄືເຮົານີ້ລະຈ່ອຍລົງ ຈ່ອຍລົງ. ຖ້າຕຸ້ຍຂຶ້ນ ຕຸ້ຍຂຶ້ນ ຄືໂຈໂອເລ່ກໍຍັງໄຄວ່າ ຄືໂຈຄາມ. ຖ້າຈ່ອຍລົງ ຈ່ອຍລົງ ຄືອາຈານນ້ອຍ ຄືໂຈຊຽງມຽງ ດຽວເຂົາກໍຖາມວ່າ ໂອ້ຍ ລ້ຽງບໍ່ກຸ້ມບໍ່? ງົວຢູ່ນີ້ຈັກໂຕລະວະ? ເຂົາເອົາມາປ່ອຍ ເຂົາເຈົ້າເອົາມາປ່ອຍ 20 ອະ 20 ປາຍ ທັງມີງົວກໍມີ ຄວາຍກໍມີ ແບ້ນີ້ບໍ່ແມ່ນອັນນັ້ນນະ ແບ້ກໍມີ ແບ້ພໍ່ອອກແມ່ອອກ ກໍຄືວ່ານັ້ນລະ ໄລ່ເອົາ ອົດເອົາພຸ້ນລະ ອີກ 10 ປີທາງໜ້າພຸ້ນລະ. ປີໜ້າຟ້າໃໝ່ ເຮົາມີເງິນມີຄຳພຸ້ນແຫຼະ ແຕ່ຊ່ວງນີ້ກໍຍັງອອກຕົນຍາດໂຍມກໍປີ ຕົ້ນປີ ໃກ້ຊິທ້າຍປີນີ້ກໍຫາເງິນກໍຕິດໆຂັດໆຫຼາຍຄົນເດ້. ກໍຄືພະອາຈານວ່າ ບາງຄົນນີ້ກໍຫາເງິນບໍ່ໄດ້ ບໍ່ທົ່ວບໍ່ເຖິງ ຫາເງິນຫາຄຳກໍ ໂອ້ ເວົ້າເລື່ອງຄົນກຳພ້ານະ ເວົ້າເລື່ອງຄົນບໍ່ມີລູກນະ ຄົນບໍ່ມີລູກນີ້ ພະອາຈານມີເລື່ອງເລົ່າເລື່ອງໜຶ່ງ ຢາກຟັງບໍ່ ໄອ້ຈົວ? ຢາກຟັງໃຫ້ຕັ້ງໃຈແມ່ເອີຍ. ວ່າຄົນບໍ່ມີລູກນີ້ ມີອີນາຍເຖົ້າໜຶ່ງ ບໍ່ມີຜົວ ອັນນັ້ນກໍໄດ້ ແຕ່ກໍເລີຍເຮັດວຽກນີ້ ໂອ້ ລວຍ ລວຍ. ບາດນີ້ພໍເຮັດວຽກມາຫຼາຍຟ້າຫຼາຍປີ ຫາເງິນຫາທອງມາເກັບມາ ອາຍຸ 60 70 ລະ ເລີ່ມກຸ້ມໃຈແລ້ວໄດ໋ບາດນີ້ ຈັກຊິເອົາເງິນໄປໄວ້ໃສບາດນີ້ ຊິມີໃຜນໍສືບຕໍ່ ຊິເອົາໄປກິນໄປທານກໍຢ້ານໝູ່ຮູ້ວ່າໂຕເອງມີເງິນ ເຮັດຈັ່ງໃດລະບາດນີ້? ເອົາໄປຝັງດິນໄວ້ ເອົາໄປໄວ້ທະນາຄານ. ບາດນີ້ກໍເນື່ອງດ້ວຍມີແມ່ອອກໜຶ່ງ ແລ້ວກໍເປັນຄົນບ້ານນອກບ້ານນານີ້ແຫຼະ ຫາເຊົ້າກິນຄ່ຳ ແຕ່ເປັນຄົນທີ່ເຮັດວຽກເຮັດການດ້ວຍຄວາມສັດຊື່ບໍລິສຸດ. ແມ່ອອກນີ້ກໍເລີຍໄປຫາຊື້ທີ່ຊື້ທາງ ໄປຫາບ່ອນໃດກໍບໍ່ໄດ້ ກໍເລີຍຕັດສິນໃຈເຂົ້າມາເພິ່ງບາລະມີແມ່ຕູ້ນັ້ນ ເຂົ້າມາເຄາະວ່າ ໂອ້ ລູກນີ້ຢາກເຊົ່າເຮືອນຫຼັງນີ້ ວ່າຊັ້ນ. ແມ່ຕູ້ນີ້ໄດ້ຍິນວ່າຈັ່ງໃດ? ແມ່ຕູ້ກໍເລີຍ ເອົ້າ ຖ້າຊິເຊົ່າກະຊິຍາກຫຍັງ ຂາຍໃຫ້ເລີຍ ວ່າຊັ້ນ. ຂາຍໃຫ້ເລີຍ ອັນບ້ານຕິດກັນນີ້ແຫຼະ. ບາດນີ້ແມ່ຕູ້ນັ້ນກໍຕົກລົງຂາຍ 15 ລ້ານບາດ. ພໍ 15 ລ້ານບາດປຶບ ແມ່ອອກນີ້ບໍ່ມີເງິນຮອດ 15 ລ້ານ ກໍເລີຍວ່າຂໍຈ່າຍຜ່ອນ ວ່າຊັ້ນຊະ ຂໍຈ່າຍຜ່ອນ ຈ່າຍປີຕໍ່ປີ ຈ່າຍເດືອນລະແສນ. ພໍຈ່າຍເດືອນລະແສນກໍເຊັນສັນຍາປຶບ ຜ່ານໄປປີໜຶ່ງ ແມ່ອອກນີ້ຈ່າຍໄປເທົ່າໃດ? ລ້ານສອງ. ຈ່າຍລ້ານສອງປຶບ ແມ່ອອກນີ້ ໂອ້ ຄົນບໍ່ມີເງິນນີ້ຈະຂະຫຍັນແມ່ນບໍ່? ຄືເຮົານີ້ລະ ຄົນບໍ່ມີເງິນນີ້ຕ້ອງຂະຫຍັນເດ້ ໂຈສັງວານເອີຍ. ເຮົາບໍ່ໄດ້ລ່ຳບໍ່ໄດ້ລວຍ ເຮົາຕ້ອງຂະຫຍັນເດ້ ໂຈປຽກເອີຍ ຮຽນໜັງຊອກໜັງສື ໂຈຝົນ. ເຮົາບໍ່ໄດ້ລວຍຄືອັນນັ້ນໃດ ເຮົາບໍ່ໄດ້ລວຍຄືມະຫາເສດຖີ ເຮົາຕ້ອງຂະຫຍັນ. ເວລາສວດມົນເຮົາຕ້ອງຕັ້ງໃຈແມ່ນບໍ່ ໂຈຕົງໆ? ບໍ່ແມ່ນວ່າເວລາໝູ່ສວດມົນແລ້ວຕົວເອງລະຈອງກົ້ນນອນໂກນກອດກອດຢູ່ ບໍ່ເອົາເດ້ເຮີ້ຍ. ເຮົາບໍ່ມີເງິນ ເຮົາຄອບຄົວທຸກຍາກທຸກຈົນ ເຮົາກໍຕ້ອງໃສ່ໃຈອົດທົນລະ. ເພື່ອຫຍັງ? ເພື່ອເຮັດໃຫ້ຊີວິດຂອງເຮົາໃຫ້ມັນດີຂຶ້ນກວ່າເກົ່າ. ຄືແມ່ອອກນີ້ລະ ລາວກໍຕັ້ງຈິດຕັ້ງໃຈເຮັດວຽກເຮັດງານ ໜັກເອົາເບົາສູ້ ກາງຄ່ຳບໍ່ໄດ້ຢືນ ກາງຄືນບໍ່ໄດ້ນອນ ໄປເຮັດວຽກເຮັດງານ ຕົກແລງມາເຮັດຈັ່ງໃດ? ລ້າງຖ້ວຍລ້າງບ່ວງ ເຮັດໃຫ້ແມ່ອອກນັ້ນພໍໃຈ ເບິ່ງດູແລເປັນຢ່າງດີ. ຜ່ານປີທີສອງປຶບ ແມ່ຕູ້ນີ້ລາວກໍອີ່ດູຕົນສົງສານ ລາວອີ່ດູຕົນສົງສານ ລາວກໍວ່າຈັ່ງໃດຮູ້ບໍ່? ລາວບອກວ່າ ເອົ້າ ຖ້ວຍບ່ວງ ວຽກງານເຮືອນຊານນີ້ນະ ເຈົ້າບໍ່ຕ້ອງເຮັດຊະ ໃຫ້ຂ້ອຍເຮັດ ໃຫ້ຂ້ອຍເຮັດ. ເພາະວ່າຫຍັງ? ເພາະວ່າແມ່ອອກນີ້ດີກັບລາວເດ້ ເບິ່ງລາວ ເບິ່ງແຍງລາວເປັນຢ່າງດີ ເຊັດຂີ້ເຊັດຍ່ຽວ ລ້າງຖ້ວຍລ້າງຈານ ເບິ່ງຄວາມເປັນລະບຽບຮຽບຮ້ອຍໃນເຮືອນໃນຊານ ມ້ຽນມັດປັດປີ້ໃຫ້ເປັນລະບຽບຮຽບຮ້ອຍ. ແມ່ຕູ້ນີ້ກໍໃຈອ່ອນ ຜູ້ເຖົ້າຫັ້ນເນາະ ໃຈອ່ອນ ພໍໃຈອ່ອນປຶບ ກໍເລີຍບອກວ່າ ເອົ້າ ຫຼານ ວ່າຊັ້ນ ເຈົ້າເຮັດວຽກເຮັດງານມາກໍເມື່ອຍແລ້ວ ດຽວຂ້ອຍຊິເຮັດຕາງ ເຂົ້າປາອາຫານໃນເຮືອນໃນຊານ. ບາດນີ້ປຶບ ປີທີສອງເປັນຈັ່ງໃດ? ຮະ? ປີທີສອງເຂົ້າມາເປັນຈັ່ງໃດຊິເຈົ້າວ່າ? ແມ່ອອກນີ້ ປີທີສອງປຶບ ເຮັດວຽກເຮັດງານຕາມລຳດັບລຳດັບ. ໃນເມື່ອເຮົາເປັນຄົນດີນະ ຫົວໜ້າເຂົາເອີ້ນຈັ່ງໃດ? ເລື່ອນຕຳແໜ່ງ ຊັ້ນກໍເລື່ອນ ເງິນເດືອນກໍເພີ່ມ. ບາດນີ້ກໍຈ່າຍຄ່າເຮືອນ ຈ່າຍເທາະເທາະເທາະມາປຶບ ພໍຈ່າຍປຶບເປັນຈັ່ງໃດ? ແມ່ຕູ້ນີ້ດີໃຈບໍ່? ດີໃຈ ໄວ້ເນື້ອເຊື່ອໃຈ ອາຍຸ 70 80 ແລ້ວ ຄືແມ່ຕູ້ບຸນເຮົານີ້ລະ ຈັກຊິເກັບຢູ່ໃສເງິນ ນອກຈາກເອົາມາເຮັດບຸນກັບວັດປ່າບຸນນະລິນເນາະ ແມ່ໝີເນາະ. ແມ່ໝີກໍລໍໃຫ້ເຖົ້າກ່ອນເນາະ ກໍເລີຍຈັກຊິຝາກໄວ້ໃຜ ຝາກໃຫ້ລູກໃຫ້ຫຼານ ລູກຫຼານກໍຫາແລ້ວ ກໍເລີຍຕັດສິນໃຈ ເອົ້າ ມາຖວາຍພະອາຈານລິນສ້າງວັດ ເຂົ້າຂ້າງຕົວເອງອີກແລ້ວ. ບາດນີ້ແມ່ຕູ້ນີ້ກັບຫຼານບຸນທຳນີ້ກໍຜ່ານມາ 3-4 ປີ ໄວ້ເນື້ອເຊື່ອໃຈ ກໍເລີຍບອກກັບອັນນີ້ ບອກວ່າຫຼານ ເອີ້ນວ່າຫຼານນະໄດ້ໄໝ? ເອີ້ນວ່າຫຼານເຕັມປາກ ເພາະວ່າຫຍັງ? ແມ່ອອກນີ້ເບິ່ງລາວເຕັມທີ່ເນາະ ຊ່ອຍລາວເຕັມທີ່ ກໍເລີຍບອກວ່າ ຕອນນີ້ນະ ຍາຍນີ້ນະ ປ້ານີ້ນະ ຍ່ານະ ມີເງິນຢູ່ 10 ລ້ານບາດ ໃຫ້ເຈົ້າເອົາໄປລົງທຶນ. ໂອ້ຍ ມີຫຼາຍປານນັ້ນ ເອົາມາຖວາຍພະລິນແດ່ຕິ. ພະລິນຊິພໍໄດ້ມາສ້າງສາລາໃຫ້ແລ້ວເນາະ ສ້າງຖ້ຳນ້ຳຕົກໃຫ້ແລ້ວນີ້. ບາດນີ້ແມ່ອອກນັ້ນເອົາໄປເຮັດຫຍັງຮູ້ບໍ່? ຮະ? ໂອ້ຍ ຊິເອົາໄປເຮັດບຸນເຮັດຫຍັງ? ຟ້າວໄປເຮັດນະ ເຂົາໃຫ້ໄປລົງທຶນນະ. ລາວກໍໄປເຮັດທຸລະກິດແລ້ວ ເປີດບໍລິສັດ ເປີດບໍລິສັດຈັດງານ ຈັດຫາງານ ຫາຄົນງອກຄົນງານນີ້ແຫຼະ. ບາດນີ້ກໍທຸລະກິດກໍຈະເລີນຮຸ່ງເຮືອງ. ຍ້ອນຫຍັງຈະຈະເລີນຮຸ່ງເຮືອງຮູ້ບໍ່? ຮະ? ໜຶ່ງ ຍ້ອນລາວເກັ່ງ, ສອງ ຍ້ອນລາວເປັນຄົນດີ ເປັນຄົນມີຄວາມກະຕັນຍູກະຕະເວທີ. ຟັງໜ້າຟັງຫຼັງ ໃຈເຢັນໆ. ອາຍຸລາວກໍປະມານ 27 28 ນີ້ ຍັງບໍ່ທັນມີຜົວນີ້. ບາດນີ້ກໍພໍຜ່ານມາ 7-8 ປີເຂົ້າ ບາດນີ້ແມ່ຕູ້ນີ້ກໍ ອ້າວ ໄວ້ເນື້ອເຊື່ອໃຈ ອາຍຸເຖົ້າ ແຕ່ກ່ອນນັ້ນ 70 ບາດນີ້ເພີ່ມອີກມາເປັນ 80. ເລີ່ມເງິນຄຳກໍຈັກຊິເອົາໄວ້ໃສເນາະ ກໍເລີຍພາຫຼານໄປທ່ຽວບາດນີ້. ພາອັນນີ້ນະ ພາໄປທ່ຽວ ໄປທ່ຽວ ໄປທ່ຽວພູ ໄປທ່ຽວປ່າ. ອາຍຸ 70 80 ນີ້ນະ ໄປທ່ຽວຜາ. ບາດນີ້ກໍພາກັນຊົມຕາມປ່າຕາມພູ. ຊິເຈົ້າຄິດເບິ່ງດູເປັນຈັ່ງໃດ? ແມ່ອອກນີ້ຊິເຈົ້າວ່າ ຮະ? ເຈົ້າໃຫ້ຊຽງມຽງ ຫົວສະໝອງດີອະ ຮະ? ບໍ່ໄດ້ປ່ຽນເປັນ ບໍ່ໄດ້ເປັນລະຊຽງມຽງ. ຖາມຫຍັງກໍບໍ່ຮູ້ ມັນຕ້ອງເດົາອະນາຄົດຂ້າງໜ້າແດ່ຕິ. ບາດນີ້ພໍພາປ້າໄປທ່ຽວພູໄປທ່ຽວປ່າ ກໍຍ່າງໄປຕາມຜານະ ຫຼານກໍຍ່າງມານຳຫຼັງ. ແມ່ນຫຍັງເກີດຂຶ້ນ? ຮະ? ຊຸເຈົ້າກໍເວົ້າ ເວົ້າແລ້ວຕ້ອງຄິດແງ່ລົບກ່ອນ. ຄົນເຮົານີ້ນະ ສ່ວນຫຼາຍນີ້ບໍ່ຄິດແງ່ບວກຈັກໜ້ອຍເດ້ ຄິດແງ່ລົບກ່ອນໝົດ. ເຫັນໄໝ? ເຈົ້າເຫັນຈົວສິງໂຕ ຜູ້ອື່ນມາເຫັນລາວ ພໍ ໂຕນີ້ຊິສັກລາຍແນວນີ້ຊິ ຈັ່ງຊັ້ນຈັ່ງຊີ້ໃດ໋. ນີ້ ແທ້ເຮົາ ຄົນເຮົານີ້ສ່ວນຫຼາຍນີ້ເບິ່ງພາຍນອກ ແມ່ນບໍ່ແມ່ໃຫຍ່ກິມ? ໂອ້ ສ່ວນຫຼາຍນີ້ເບິ່ງແຕ່ພາຍນອກ ເຮົາຕ້ອງເບິ່ງ ຄົນເຮົານີ້ຕ້ອງໃຊ້ເວລາໃດ໋. ບາງຄົນນີ້ເບິ່ງແຕ່ຄົນພາຍນອກເນາະ ໂອ້ ເຫັນວ່າ ໂອ້ ຄົນນັ້ນໜ້າຕາດີນີ້ ໂອ້ ຈົວແອໜ້າຕາດີເວີຍ ໂອ້ ຈົວແອໜ້າຕາດີ ໃຈລາວຕ້ອງດີ ອັນນັ້ນຕ້ອງດີບໍ່ ງົດງາມບໍ່ ໂອ້ຍ ບາງເທື່ອລາວຢາກຮ້າຍກໍມີໃດ໋. ຢ່າງຈົວສົມຫວັງ ໂອ້ ໜ້າຕາສູ້ຈົວແອບໍ່ໄດ້ ສົງໄສຂີ້ຄ້ານບໍ່ ໂອ້ຍ ຂີ້ຄ້ານບໍ່ຂີ້ຄ້ານ ຂີ້ເຫຍື້ອແຖວນີ້ລາວເກັບໝົດໃດ໋. ເນຍ ສ່ວນຫຼາຍຄົນເຮົານີ້ເຫັນປຶບ ຕີລາຄາອອກເລີຍວ່າ ໂອ້ ຄົນນັ້ນເປັນຈັ່ງຊັ້ນຈັ່ງຊີ້. ຄົນເຮົານີ້ຮູ້ໜ້າບໍ່ຮູ້ໃຈ. ບາດນີ້ສອງຍ່າຫຼານນີ້ກໍຍ່າງໄປຍ່າງໄປ ຍ່າກໍຊີ້ໄປ ແລ້ວແມ່ໃຫຍ່ນັ້ນກໍຊີ້ໄປ ພູເຂົານີ້ນະ ປ່າແຖວນີ້ນະ ຕອນຂ້ອຍຍັງເປັນສາວນີ້ ຂ້ອຍຊື້ເອົາໝົດລະໄດ໋ ອັນນີ້ ຂ້ອຍຊື້ເອົາໝົດ ເປັນຂອງຂ້ອຍໝົດລະນະ. ຖ້າຂ້ອຍມອບໃຫ້ເຈົ້ານີ້ ເຈົ້າຊິເຮັດຈັ່ງໃດ? ຫ້ວຍ ຜູ້ນີ້ມັນຢາກໄດ້ເນາະ ເປັນເຈົ້າ ເຈົ້າເອົາບໍ່? ເອົາເລີຍ ເປັນຂ້ອຍ ຂ້ອຍກໍຍັງເອົາ. ລາວກໍບອກວ່າ ເອົ້າ ຖ້າຂ້ອຍມອບໃຫ້ເຈົ້ານີ້ ເຈົ້າຊິເຮັດຫຍັງ? ວ່າຊັ້ນ. ແມ່ອອກນີ້ກໍຄິດໃນໃຈວ່າ ໂອ້ ເຮັດນີ້ມັນຕ້ອງເຮັດຟາມໄກ່ ລາວວ່າ ລ້ຽງໄກ່. ເພາະວ່າຫຍັງຈຶ່ງຢາກລ້ຽງໄກ່? ເພາະວ່າມັນເປັນປ່າເປັນພູ ມັນໄກຈາກຊຸມຊົນ ລ້ຽງໄກ່ ລ້ຽງໝູ ລ້ຽງເປັດ ລ້ຽງສັດສາວາສິ່ງ. ບາດນີ້ຜູ້ເປັນຍ່າເດເປັນຈັ່ງໃດ? ຜູ້ເປັນຜູ້ຊິມອບໃຫ້ເຂົາວ່າຈັ່ງໃດ ຮູ້ບໍ່? ລາວເວົ້າບໍ່ໄດ້ ຖ້າລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງໝາ ລ້ຽງງົວ ລ້ຽງຄວາຍ ບໍ່ໄດ້ ມັນສ່ຽງ. ຄືເຈົ້າເໝາະໄດ້ເຮັດກ່ຽວກັບອີ່ຫຍັງ ລາວວ່າໃຫ້ເຮັດສວນ ບໍ່ເຮັດ ແຕ່ກ່ອນຢາກເຮັດສວນນະເນາະ ເຮັດຟາມ ລົ້ມ ລົງທຸລະກິດໄປຫຼາຍສິບລ້ານບາດ ຜົນສຸດທ້າຍມາສັ່ງຂອງມາເຫຼືອ ນີ້ ທໍ່ຢູ່ດ້ານຫຼັງຍັງເອົາໄວ້ມາຖວາຍພະອາຈານນີ້ ແທັງນ້ຳ ແທັງລະ 3-4 ໝື່ນລິດ ແທັງລະແສນລິດ ຊື້ມາບໍ່ແມ່ນນ້ອຍໆ ຜົນສຸດທ້າຍມາລົ້ມ ທຸລະກິດບໍ່ຈະເລີນ ທຸລະກິດບໍ່ກ້າວໜ້າ ກໍເລີຍວ່າ ເອົ້າ ປ່ຽນອາຊີບໃໝ່ ມາເປີດໂຮງຮອກໂຮງແຮມນະ ມາເປີດຫ້ອງພອກຫ້ອງພັກ ນີ້ ເຮັດກ່ຽວກັບ ມັນສ່ຽງ. ອັນນີ້ກໍຄືກັນ ມັນສ່ຽງ. ແມ່ໃຫຍ່ນີ້ກໍເລີຍບອກວ່າ ໂອ້ ບໍ່ໄດ້ເດີຫຼານເດີ ຖ້າເຈົ້າເຮັດກ່ຽວກັບລ້ຽງໄກ່ ລ້ຽງໝູ ລ້ຽງໝາ ລ້ຽງອັນນີ້ນະ ສ່ຽງ. ເອົາຈັ່ງຊີ້ຊະ ປ່ຽນຄວາມຄິດຊະ ເຮັດເປັນສະຖານທີ່ທ່ອງທ່ຽວ. ເຫັນບໍ່ ວັງວຽງຫັ້ນນະ ສະແດງວ່າທີ່ຂອງແມ່ໃຫຍ່ນີ້ກໍຈະແມ່ນແຖວວັງວຽງເລີຍ. ເຮັດເປັນສະຖານທີ່ທ່ອງທ່ຽວ ພໍເປັນສະຖານທີ່ທ່ອງທ່ຽວປຶບນີ້ ທຶນເຮົາກໍອາດຈະບໍ່ໄດ້ລົງທຶນຫຼາຍ ເພາະວ່າຫຍັງ? ທຳມະຊາດ ເປີດຮ້ານກາແຟ ປຸກອີຫຍັງ ຣີສອດ ດຶງນັກທ່ອງທ່ຽວເຂົ້າມາ ຈັດທົວມາ ແລ້ວກໍສ້າງສະຖານທີ່ໄວ້ໃຫ້ຄົນຖ່າຍຮູບ. ເຫັນບໍ່ ຄູ່ມື້ນີ້ ຫີນຜາຢູ່ສູງບໍ່ສູງ ກໍຍັງປີນຂຶ້ນຖ່າຍລົງຕິກຕັອກ. ປານນັ້ນເພິ່ນໄດ້ຍອດໄລ້ຍອດວິວ ຈຸເພິ່ນກໍ ເອົ້າ ຄົນເຮົານີ້ນະ ຄົນມັນມີເງິນນະ ຄົນໃນເມືອງນີ້ຢາກໄປຫາທຳມະຊາດ ສ່ວນຄົນໃນບ້ານນອກຢາກມາໃສ? ຢາກມາໃນເມືອງ. ສະແດງວ່າຄົນໃນເມືອງນີ້ເຂົາມີເງິນ ເຂົາຢາກເອົາເງິນໃຫ້ໄປຊ່ວຍເຫຼືອບ້ານນອກ ແຕ່ຄົນບ້ານນອກນີ້ຢາກເອົາເງິນນີ້ນະ ມາຊື້ກິນຢູ່ໃນເມືອງ ແມ່ນບໍ່? ເຫັນບໍ່? ຈຸເພິ່ນມາ ບາງຄົນນີ້ນະ ມາແຕ່ໃນເມືອງນີ້ ໂອ້ ເປ້ກະເປົາອະລຸງຕຸງນັງ ໃບພັນ ໃບ 10,000 ກີບ ໃບ 20,000 ສູງສຸດກໍແມ່ນໃບລະແສນ ຫໍ່ໄວ້ໃນກະເປົາຈົນແລ່ ບໍ່ໄດ້ໃຊ້ນະ. ພໍມາໃຊ້ ມາຊື້ຊົງຊື້ເສື້ອເອົາເມືອນຸ່ງ. ແຕ່ຄົນໃນເມືອງນີ້ເປັນຈັ່ງໃດ? ໄປປຶບ ຫອບເງິນໃບ 10,000 ໃບແສນ ໃບລະພັນບາດ ໃບລະໂດລາ ອອກໄປທ່ຽວຢູ່ບ້ານນອກ ໄປແຈກເສື້ອ ແຈກກະເປົາ ແຈກອັນນັ້ນໃຫ້ຄົນຢູ່ບ້ານນອກບ້ານນາໄປທ່ຽວ ໄປກິນລົມຊົມວິວ ຈິບກາແຟເບົາໆ. ບາດນີ້ ອັນນີ້ກໍເລີຍບອກວ່າ ແມ່ໃຫຍ່ນີ້ລາວເປັນຫົວນັກທຸລະກິດ ລາວບອກວ່າຕ້ອງເປີດຣີສອດ ເປີດຄາເຟ ແລ້ວກໍຕ້ອງເຮັດ ມີບ່ອນນ້ຳຕົກ ມີນ້ຳຕົກ ນີ້ໆ ເຮົາກຳລັງເຮັດນ້ຳຕົກນີ້ນະ. ພໍນ້ຳຕົກນີ້ຄົນເປັນຈັ່ງໃດ? ເຮັດບ່ອນອາບນ້ຳ ຝຣັ່ງກໍມາບາດນີ້ ຝຣັ່ງກໍມາ ນັກທ່ອງທ່ຽວກໍມີ ມັນມີລາຍຮັບລາຍໄດ້ ກໍເປີດຮ້ານເປີດຫຍັງ. ເປີດຮ້ານໃຫ້ຄົນຊື້ຂາຍ ອອກຕົນຍາດໂຍມ ໄທບ້ານກໍມີລາຍໄດ້ແມ່ນບໍ່? ລາຍໄດ້ປຶບ ບາດນີ້ລາວກໍເລີຍບອກວ່າ ເອົ້າ ຖ້າເຈົ້າບໍລິຫານບໍ່ເປັນ ເຈົ້າກໍເປີດໃຫ້ເຂົາເຊົ່າ. ນີ້ຄືໂຈເໝາະນີ້. ຂ້ອຍບໍລິຫານບໍ່ໄດ້ ຂ້ອຍກໍໃຫ້ຄົນເຊົ່າ. ຄົນເຊົ່າມັນຕ້ອງຄິດໄປຈັ່ງຊີ້ໄດ໋ ບໍ່ແມ່ນວ່າຄືໂຈຕົງໆ ເວລາໝູ່ເວົ້ານີ້ນະ ຢາກນອນຢ່າງດຽວບໍ່ເອົາເດ້ ມັນຕ້ອງຟັງໄດ໋ເຮີ້ຍ. ໃຫຍ່ມາຈະໄດ້ເປັນນັກທຸລະກິດໄດ໋ ຢ່າໄປເປັນວ່າໄອ້ສ່ຽງຕົງຊື່ໆໄດ໋. ຢ່າງນ້ອຍໆໃຫຍ່ຂຶ້ນມາ ແຕ່ງລູກແຕ່ງເມຍກໍໄດ້ເປັນເຮຍຕົງຍັງໄຄເນາະ. ເຫັນບໍ່ ເຮຍຕົງມັນມາວັດເຮົາ ພະອາຈານນະ ລວຍເນາະ. ໂອ້ ລວຍແລ້ວກໍໃຈບຸນ ແລ້ວກໍມັກເຮັດບຸນເຮັດທານນີ້. ຍັງບໍ່ ສົມມຸດວ່າຖ້າສິກອອກໄປແລ້ວ ໂອ້ ເປັນໄອ້ສ່ຽງຕົງໆ ຍັງຫາເກັບຂວດຂາຍແຖວວັດ ຍັງບໍ່ຄືຕິ. ແລ້ວນີ້ແມ່ໃຫຍ່ນີ້ກໍເລີຍຄິດວ່າ ໂອ້ ທຸລະກິດມັນກໍພັດທະນາໄປເລື້ອຍໆ ມີທັງລາຍຮັບລາຍຈ່າຍ. ນີ້ລະ ຄົນເຮົານັ້ນນະ ຖ້າກ້າລົງມືເຮັດ ກ້າລົງມືທຳນະ ຄັ້ງແລກມັນອາດຈະຜິດພາດ ຄັ້ງແລກອາດຈະຜິດພາດ ຄັ້ງແລກອາດຈະລົ້ມລຸກຄຸກຄານ. ວ່າເລື່ອງຫາເງິນຫາທອງ ຖາມເບິ່ງໄອ້ຟອງອະ ຫາເງິນຫຼາຍຫົວຈົນລ້ານ. ຈະຈັ່ງໃດ ໄປດູດດິນ ໄປຈ້າງດູດດິນ ແລັກແທັກເຕີ ພູໃຫຍ່ບໍ່ໃຫຍ່ ຕົ້ນໄມ້ໃຫຍ່ບໍ່ໃຫຍ່ ດູດລົງມາ ດູດລົງມາ ເຮັດວຽກໜັກ. ບາງຄົນນີ້ ຢາກລວຍຕ້ອງຂະຫຍັນ ຢາກລວຍຕ້ອງເຮັດວຽກໜັກ ແມ່ນບໍ່? ຮະ? ແມ່ນບໍ່ ຈິປຽກ? ຢາກລວຍຕ້ອງເຮັດຈັ່ງໃດ? ຢາກລວຍຕ້ອງເຮັດວຽກ? ບໍ່ແມ່ນ. ຢາກລວຍມັນຕ້ອງຮຽນ. ຢາກລວຍຕ້ອງຮຽນໜັງສື ຕ້ອງໃຊ້ສະໝອງ ຕ້ອງສະຫຼາດ ແມ່ນບໍ່? ຖ້າເຮົາບໍ່ສະຫຼາດນີ້ເປັນຈັ່ງໃດ? ຖາມເບິ່ງແມ້ ຈຸຊ້າງນີ້ເຂົາເຮັດວຽກໜັກກວ່າເຮົາບໍ່? ໜັກ. ເຂົາຈອດທັງເຂົາແບກເຂົາຫາມພຸ້ນ ນາຍຊ່າງຍັງບໍ່ທັນໄດ້ຫຼັບ ບໍ່ທັນໄດ້ນອນ. ຍ້ອນຫຍັງ? ເຮັດວຽກໜັກ ແຕ່ກໍຍັງບໍ່ລວຍ. ແຕ່ຄົນບາງຄົນນີ້ນະ ນອນຢູ່ຊື່ໆ ເງິນກໍເຂົ້າກະເປົາ ນອນຢູ່ຊື່ໆ ເງິນກໍເຂົ້າບັນຊີ. ຍ້ອນຫຍັງ? ເຂົາເຮັດຫຍັງ? ເຂົາຮຽນ. ຍ້ອນຫຍັງ? ຍ້ອນເຂົາສະຫຼາດ. ຍ້ອນເຂົາມີຄວາມຮູ້. ເຮົາບໍ່ມີຄວາມຮູ້ເປັນຈັ່ງໃດ? ໄປເປັນກຳມະກອນແບກເປົາຊີມັງປຸບປັບປຸບປັບຫັ້ນແຫຼະນີ້. ແຕ່ຖ້າຜູ້ໃດສະຫຼາດ ຖ້າຜູ້ໃດ ເຫັນບໍ່? ນັກທຸລະກິດຫຼາຍໆໄດ້ມານັ່ງນຳເຮົານີ້ນະ. ເຂົາອອກໄປເຂົາກໍເຮັດທຸລະກິດຕໍ່. ຖ້າສົມມຸດວ່າ ໂອ້ ຂ້ານ້ອຍນີ້ ເວລາອາຈານສົ່ງຮຽນພາສາອັງກິດກໍບໍ່ຮຽນນີ້ ເປັນຈັ່ງໃດ? ຮະ? ໂອ້ ພະອາຈານເອົາຄົນມາສອນພາສາອັງກິດ ຖ້າຜູ້ໃດບໍ່ເຂົ້າຮຽນນີ້ ເປັນຈັ່ງໃດ? ເສຍໂອກາດ. ໂອ້ ເວລາເຂົາເວົ້າພາສາອັງກິດນີ້ ຄືພະອາຈານເລີຍບໍ່? ຕອນນີ້ພາສາອັງກິດກໍລືມມາແລ້ວ. ເພາະສະນັ້ນແລ້ວ ເວລາພະອາຈານເອົາຄູອາຈານມາສອນນີ້ ຕ້ອງເຂົ້າຮຽນ. ບໍ່ແມ່ນວ່າເວລາໝູ່ເອົາອາຈານພາສາອັງກິດມາແລ້ວ ໝູ່ໄປແລ່ນຫຼິ້ນຢູ່ ງຸ້ງງິ້ງ ງຸ້ງງິ້ງ ງຸ້ງງິ້ງຢູ່ ບໍ່ໄດ້ໃດ໋. ຕ້ອງຕັ້ງຈິດຕັ້ງໃຈແມ່ນບໍ່? ຕັ້ງຈິດຕັ້ງໃຈ ແລ້ວກໍຊິໄດ້ ເພາະວ່າພະອາຈານສົ່ງເສຍໃຫ້ຮຽນ. ມື້ນີ້ກໍຫຼາຍຄົນທີ່ຢາກຈະມາບວດ ບອກ ໂອ້ ຢາກໄປເອົາລູກໄປຝາກອາຈານເດ. 10 ກວ່າຄົນ ພະອາຈານວ່າ ໂອ້ ປີນີ້ສ່ຳນີ້ກ່ອນເດີແມ່ອອກເດີ ບໍ່ໄຫວ. ປີນີ້ຂໍເອົາ 30 ອົງກໍພໍແລ້ວລະ. ເປັນຫຍັງ ຮູ້ບໍ່? ໜຶ່ງ ບໍ່ມີບ່ອນນອນ, ສອງ ຢ້ານບໍ່ກຸ້ມ, ສາມ ຢ້ານຂີ້ດື້, ສີ່ ຢ້ານຕິດຢາ, ຫ້າ ຢ້ານບອກບໍ່ຟັງ. ນີ້ແຫຼະ ພະອາຈານກໍເລີຍເອົາສ່ຳນີ້ກ່ອນ. ຖ້າເອົາຫຼາຍກວ່ານີ້ນະ ໂອ້ ຫົວນີ້ຈະບໍ່ມີຜົມຈົນປົງບໍ່ທັນນີ້ນະ. ລ້ານລົງ ລ້ານລົງເລີຍ. ຍ້ອນຫຍັງ? ຄິດຫຼາຍ ນອນບໍ່ຫຼັບ. ໂອ້ ຈັ່ງແຕ່ວ່າຄິດ ມື້ອື່ນນີ້ເຮັດຈັ່ງໃດຈຶ່ງໄດ້ເງິນ ອອກຕົນຍາດໂຍມຈະມາຖວາຍປັດໄຈ ຊື້ເຂົ້າສານອາຫານແຫ້ງສູ່ລູກຈົວລູກເນນ ເອົາເງິນມາແຕ່ໃສຈ່າຍຄ່າຮຽນ? ນີ້ ຕອນນີ້ຍັງເປັນໜີ້ແມ່ກາບຢູ່ໃດ໋ນີ້ນະ ຈ່າຍຄ່າຮຽນສູ່ເຈົ້ານະ. ບັດນີ້ພະອາຈານຊິໃຫ້ຮັບຜິດຊອບຕົນເອງ. ເງິນພະອາຈານໃຫ້ປຶບ ຕ້ອງເກັບ ແລ້ວເຮົາເກັບເປັນກອງທຶນ. ສົມມຸດວ່າເອົາເດືອນໜຶ່ງ ເຮົາຈ່າຍ 10,000 ກີບກໍຢ່ານະ 20,000 ກີບກໍຢ່ານະ ມາລວມກັນ ແມ່ນບໍ່? ເຮົາຈະໄດ້ມີຄວາມຮັບຜິດຊອບເນາະ ເຮົາຈະໄດ້ມີຄວາມຮັບຜິດຊອບ. ເພາະວ່າຫຍັງ? ເຮົາຕ້ອງຮຽນຮັບຜິດຊອບຕັ້ງແຕ່ຍັງນ້ອຍ. ສົມມຸດວ່າ ໂອ້ຍ ບໍ່ເຮັດຫຍັງລະ ຈ່າຍຄ່າຮຽນກໍອາຈານລິນຈ່າຍ ຈ່າຍຄ່າອາຫານກໍອາຈານຈ່າຍ ຈີວອນກໍອາຈານອັນນັ້ນ ບາດນີ້ເຮົາຕ້ອງຮັບຜິດຊອບຕົນເອງ, ຈີວອນເຮົາກໍຕ້ອງຮັກສາ, ເງິນເຮົາກໍຕ້ອງເກັບ. ບາດນີ້ນະ ເອົາຢູ່ໃສຮູ້ບໍ່ເງິນ? ກະທີ່ພະອາຈານແຈກໆໆໃຫ້ນະ ເຮົາກໍຕ້ອງເກັບ, ເຮົາກໍເກັບເປັນກອງທຶນ. ສົມມຸດວ່າ ເອົ້າ ຈົວໃດຮຽນເກັ່ງ, ຕອນນີ້ຜູ້ໃດໄດ້ຮຽນເກັ່ງ ຕອນນີ້ມີບໍ່? ຮະ? ໂອເລກັບໃຜຮຽນເກັ່ງ? ທັກສິນບໍ່? ໂຈຄີມເຮົາເດ້ ເປັນຈັ່ງໃດໂຈຄີມເຮົານະ? ໂອ້ ຄະແນນດີຢູ່ ບໍ່ຕົກ 90. ເປັນຈັ່ງໃດ? ເຮັດໂຈປຽກເດ້ ຄະແນນເທົ່າໃດ? ຮະ? 16. ເຮີ້ຍ ໂຈຝົນເດ້ລະ? ທີ 20. ໂຈສັງວານ 22. ໂຈທີ່ແມ່ງ 22. ໂຈນີ້ນະ 19. ໂຈນັ້ນລະ 19. ເຮີ້ຍ ໂຈ 16. ໂຈເສົາ 20. ໂຈນັ້ນເດ້ ເຮີ້ຍ ໂຈບອບ 11 ເນາະ. ໂຈນ້ອງພັນ ຮະ? ບໍ່ຮູ້ເລີຍ ບໍ່ຮູ້ເລີຍ ອ່ານຊື່ຕົວເອງບໍ່ອອກເລີຍ. ຮະ? ໂຈອັນນັ້ນເດ້ລະ? ຮະ? ອັນນີ້ລະ? ບໍ່ຮູ້. ໂຈນີ້ເດ້ລະ? ຮະ? 13. ໂຈນີ້ເດ້ລະເຮີ້ຍ? ໂຈອັນນັ້ນໄດ້ທີ່ໃດ? ຮະ? ໂອ້ ທີສອງ. ເອົາ ສາທຸເດ້ເຮີ້ຍ. ໂຈໂອເລ່ໄດ້ທີສອງ. ໄອ້ໂຈຂ້າມເດ້ເຮີ້ຍ ມະຫາສາລະຄາມນີ້. ຮະ ໂຈຂ້າມທີ່ໃດ? ທີ່ໃດລະ? ໂອ້ 28 ພຸ້ນນະ. ເບິ່ງ ຊິຖາມເບິ່ງເຂົາກ່ອນ. ທີ່ໃດລະຂ້າມ? 28. ໂຈອ້ວນເຮົາ 31. ໂອ້ ນີ້ແຮ່ງໄປໄກຢູ່ເວີຍ. ໂອ້ ແລ້ວລະ ນີ້ກໍເປັນຫຼາຍກວ່າໝູ່. ເອົາ ໂຈອັນນັ້ນເດ້ເຮີ້ຍ ໄດ້ເທົ່າໃດ? ທີເຈັດ. ຍັງໄຄ. ເອົາເຮີ້ຍ ໂຈໃຫ້ຕົງໆ. ທີ 18. ຍັງໄຄໜ້ອຍໜຶ່ງໜ້ອຍເນາະ. ເຮີ້ຍ ໂຈອັນນັ້ນເດ້ເຮີ້ຍ 19. ໂຈຄີມໄດ້ລະ? ເອົາ ໂຈອ້ນ ທີ 16. ໂອ້ ຕ້ອງຕັ້ງໃຈກວ່າເກົ່າໄດ໋. ແຕ່ລະອົງກໍຕ້ອງໃຫ້ຕັ້ງຈິດຕັ້ງໃຈ ຕັ້ງໃຈໃຫ້ຮຽນໃຫ້ເກັ່ງ. ຖ້າເຮົາຮຽນເກັ່ງແລ້ວເປັນຈັ່ງໃດ? ມີທຶນໃຫ້. ຊິໄດ້ໄປ ຢາກໄປຮຽນຕ່າງປະຕົງປະເທດ ຢາກໄປ ຜູ້ໃດຢາກໄປຮຽນຕ່າງປະເທດນະ ຖ້າບໍ່ມີອີ່ຫຼີນີ້ ຖ້າສຸເຈົ້າຕັ້ງໃຈຮຽນອີ່ຫຼີນະ ບໍ່ຢ້ານນະນີ້. ພະອາຈານຊິບອກໃຫ້ໂຈເໝາະ ໂຈສິງໂຕ ໂຈແອນີ້ສົ່ງຮຽນໃຫ້ກໍໄດ້. ແຕ່ຖ້າບໍ່ຕັ້ງໃຈນີ້ ໂອ້ ເວລາເຂົາສວດມົນກໍຫຼັບສັບປະງອກ ສັບປະງອກຢູ່. ຮູ້ວ່າໂຈແອນີ້ທາຍາດເສດຖີພັນລ້ານໃດ໋. ໂອ້ ນະ ຢາກໄດ້ ຢາກໃຫ້ລາວອຸປະຖາກກະ ສຸເຈົ້າກໍຕ້ອງສວດມົນເກັ່ງໆ ນັ່ງສະມາທິເກັ່ງໆ ແມ່ນບໍ່? ມັນກໍຈັ່ງຄື ກໍນີ້ແຫຼະ ພະອາຈານເລີ່ມແຕ່ເດືອນໜ້ານີ້ນະ ຫຼັງຈາກທີ່ພະອາຈານມອບເງິນໃຫ້ ເຮົາກໍຕ້ອງເກັບ ເກັບອອມລອມເລັກໄວ້ເນາະ. ເອົາຕາມນັ້ນເນາະ ໄອ້ຈົວເນາະ. ເຫັນດີບໍ່? ເຫັນດີແລ້ວ ສາທຸພ້ອມກັນ ສາທຸ. ສວດມົນເນາະ ບາດນີ້ເນາະ. ອ້າວ ສວດມົນ. ເປັນຈັ່ງໃດຄູບານ້ອຍນີ້? ຕຽມພ້ອມ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທະຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວລິຕະໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸການິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍັງ ເຂດຕັງ ໂລກັດສາຕິ. ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ອະຕິ ພຸດທະມະ ອະອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລະອິງສາ ວິລະນາສີ ວິລະທັດສາ ວິລະອິດທິໂຍ ພຸດທັດສະ ມາທິມາມະ ພຸດທັດສະ ສະວະໂຫ ສຳປະຕິດສາ ມິ ເພັງ ເພັງ ພາ ພາ ຫາ ຫາ ລື ລື ສະ ປະຈິດສາມິ ຕະສັງ ສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສະ ປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສະ ປະຈິດສາມິ ນາສັງ ສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສະ ປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສະ ປະຈິດສາມິ ນາສັງ ສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສະ ປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສະ ປະຈິດສາມິ ນາສັງ ສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສະ ປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສະ ປະຈິດສາມິ ນາສັງ ສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສະ ປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສະ ປະຈິດສາມິ ນາສັງ ສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສະ ປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສະ ປະຈິດສາມິ ນາສັງ ສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສະ ປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສະ ປະຈິດສາມິ ນາສັງ ສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສະ ປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສະ ປະຈິດສາມິ ນາສັງ ສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາ ເທວາ ພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະມະຫາອຸນະໂມ ພຸດທາຍະ ວິຣາທາໂຍ ວິຣະໂຄນາຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະອິດທິໂຍ ພຸດທັສສະມານີ ມະມະ ພຸດທັສສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະຕັງ ໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະຕັງ ໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະຕັງ ໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະຕັງ ໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະຕັງ ໂສ ອິ ອິໂສຕັງ ພຸດທະປີຕິ ອິ ສັບເພສັດຕາ ສະດາ ໂຫນຕຸ ອະເວລາ ສຸຂະຈີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ ກະຕັງ ປຸນຍັງ ພະລັງ ມະຍັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ຮັບພອນເລີຍເດີ ຈະໄດ້ແຜ່ເມດຕາ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍະນັງ ດຸກຂະປັດຕາ ຈະ ນິດດຸກຂາ ພະຍາປັດຕາ ຈະ ນິດພະຍາ ໂສກະປັດຕາ ຈະ ນິດໂສກາ ໂຫນຕຸ ສັບເພ ປິ ປານິໂນ ເອດຕາວະຕາ ຈະ ອັມເມຫິ ສຳປະຕັງ ປຸນຍັງ ສຳປະຕັງ ສັບເພ ເທວາ ອະນຸໂມທັນຕຸ. ສາທຸ. ອ້າວ ເຈົ້າປູ່ເຈົ້າຍ່າ ເທບໄທເທວາ ສິ່ງສັກສິດທັງຫຼາຍ ປູ່ອົງດຳ ແມ່ຍ່າມະນີຈັນ ພະທາດເຈດີ ພະພຸດທະຮູບສັກສິດ ຂໍໃຫ້ມາຮັບບຸນຮັບກຸສົນ. ມື້ອື່ນນີ້ຊິໄດ້ເອົາມີນ້ຳແດງ ຂັນໝາກເບັງ ເຄື່ອງສົ້ມຂອງຫວານ ເຄື່ອງກິນຂອງທານມາຖວາຍ ນ້ອມເປັນພຸດທະບູຊາ ພໍ່ປູ່ແມ່ຍ່າເດີ. ມື້ອື່ນນີ້ຊິສວດຄາຖາເງິນລ້ານ 108 ຈົບ ສວດທຳມະຈັກ ຖວາຍເປັນພຸດທະບູຊາ ໃຫ້ປູ່ໃຫ້ຍ່າໂຊກດີລ່ຳລວຍ ຊ່ວຍລູກຊ່ວຍຫຼານ ສ້າງວັດສ້າງວາແບບນີ້ຕະຫຼອດໄປ ເຮັງໆ ລວຍໆ ປັງໆ ເດີ. ສາທຸ. ຂໍອະນຸຍາດປິດໄລກ່ອນເດີ.